ແຕ່ກີ້ກໍແຕ່ລູກຍັງນ້ອຍກໍເຄີຍລະລູກເອີຍ. ບັດລູກໃຫຍ່ເບິດທຸກຄົນແລ້ວກໍເລີຍແບບ ອັນນີ້ບໍ່ໄດ້ຄ່ອຍໄດ້ເຮັດວຽກ. ເອີ ບັດນີ້ເນາະ ເປັນໂຊເລີຍ. ເອີ ເພິ່ນປ່ວຍ ປ່ວຍແຕ່ວ່າແບບບໍ່ໄດ້ປ່ວຍໜັກປານໃດແຕ່ກີ້ເນາະ. ໂດຍ. ແບບວ່າເຮັດກະເຮັດໄດ້ຢູ່ຫັ້ນນະພີ່ນ້ອງ ແຕ່ວ່າເຮັດ ຊ່ຳໃດຊ່ຳໜຶ່ງກໍໄດ້ຢູ່. ໂດຍ ຖ້າເຮັດໜັກຫຼາຍກໍບໍ່ໄດ້ເນາະ. ບໍ່ໄດ້. ນີ້ກໍແຮງໜັກ. ສາມມື້ເນາະ ລາວບໍ່ໄດ້ກິນເຂົ້າ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາເຈີກັນເນາະກັບເຮົາ ຄືເກົ່າຄືເດີມເນາະ. ເພີ່ມເຕີມຄື ມາຮອດເຮືອນຊານລານແປ້ນນ້ອງລັງເພິ່ນແລ້ວພີ່ນ້ອງເອີຍເນາະ. ຫຼັງຈາກທີ່ເດີນທາງມາແຕ່ບ້ານເນາະ ຫຼາຍຊົ່ວໂມງພໍສົມຄວນພີ່ນ້ອງເອີຍເນາະ ປະມານ 5 ຊົ່ວໂມງພີ່ນ້ອງເອີຍເນາະ ເພື່ອຊິຮອດເຊໂປນພີ່ນ້ອງເອີຍເນາະ. ມາກັບລົດຄູ່ໃຈເຮົາຄືເກົ່າພີ່ນ້ອງເອີຍເນາະ ສີແດງແທງໃຈພີ່ນ້ອງເອີຍເນາະ. ເອົາ ໂອເຄ ດຽວຂຶ້ນໄປຫາທາງແມ່ນ້ອງລັງເພິ່ນກ່ອນພີ່ນ້ອງເອີຍເນາະ ຢູ່ເທິງພຸ້ນແຫຼະພີ່ນ້ອງ. ອ້າວ ພີ່ນ້ອງເອີຍເນາະ ທາງອ້າຍຜົມຫງອກເນາະ ເພິ່ນຊິ ອັນນ່າ ສະບາຍດີອ້າຍ. ສະບາຍດີ. ໂດຍ ຊິເອົາໄປຂາຍໃສນີ້? ເອີ ເອົາໄວ້ຢູ່ນີ້. ເອົາໄວ້ຢູ່ນີ້ບໍ່? ໂດຍ. ເອີ ໝາກກ້ວຍເພິ່ນ ພີ່ນ້ອງພຸ້ນນະ. ໂອ້ ເຄືອເທົ່າໃດເດ້ສ່ຳນີ້ເນາະ? ເອີ ເຄືອ 30 ກໍເອົາ. 30 ກໍເອົາ. ໂອ້ 20 ພັນກໍເອົາ ລາວວ່າພີ່ນ້ອງເອີຍເນາະ. ກີ້ນີ້ໄປແວະນ້ອງອຸ້ມບຸນມື້ກີ້ນີ້ພີ່ນ້ອງເອີຍເນາະ. ບັດນີ້ມາແວະ ອັນນ່າ ນ້ອງລັງເພິ່ນກ່ອນ. ມາກະຖືກຈັງຫວະບ່າວບຸນຄົງກັບບ່າວຊຽງພີ່ນ້ອງເອີຍເນາະ ເພິ່ນພາ ອັນນ່າ ພໍ່ນ້ອງລັງເນາະ ໄປໂຮງໝໍພີ່ນ້ອງ ໄປກວດພີ່ນ້ອງເນາະ ຫຼືວ່າໄປຕວດຫັ້ນແຫຼະ ເພິ່ນບໍ່ໄຫວພີ່ນ້ອງເອີຍເນາະ. ອາການເພິ່ນຄືຊິໜັກເຕີບຢູ່ພີ່ນ້ອງເນາະ. ເມື່ອກ່ອນນະ ທີມງານວ່າຊິພາລາວໄປກວດ ແຕ່ວ່າລາວບໍ່ຍອມໄປ. ມື້ນີ້ຄືຊິບໍ່ໄຫວແຮງແລ້ວເນາະ. ສະບາຍດີແມ່. ສະບາຍດີ. ໂດຍເນາະ ຂໍອະນຸຍາດແດ່ເນາະ. ໂດຍ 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 ຫຍິບແດ່ເດີແມ່ເດີ ຂໍອະນຸຍາດເດີ. ໂດຍ. ພີ່ນ້ອງເອີຍເນາະ ເປັນໃດ? ເພິ່ນເຈັບ. ອາການຜົວເຈົ້າ ເພິ່ນບໍ່ໄຫວແຮງບໍ່? ບໍ່ໄຫວ ສາມມື້ແລ້ວບໍ່ໄດ້ກິນເຂົ້າ. ສາມມື້ບໍ່ໄດ້ກິນເຂົ້າ. ປ້າ ນອນກໍບໍ່ຫຼັບ ນອນນີ້ອີກ ນອນນີ້ອີກ ນອນບໍ່ສະບາຍເດ້. ນອນຢູ່ນີ້ ແລ້ວກໍໄປນອນຢູ່ຫັ້ນ. ເອີ ໂດຍ. ແບບວ່າລາວເຈັບຢູ່ໃນໃສ? ລາວເຈັບຢູ່ໜ້າຫົວໃຈ ຝືດຫົວໃຈ. ຫາຍໃຈຝືດ. ມັນຂຶ້ນ. ມັນແໜ້ນບໍ່? ມັນແໜ້ນ. ເອີ ມັນແໜ້ນ. ສົງໄສມັນແໜ້ນ ແບບວ່າເວລາເຮົາຫາຍໃຈແລ້ວມັນບໍ່ຢາກຕິດເນາະ. ໂດຍ. ເມື່ອຍແຮງວ່າຊັ້ນຊະ. ເມື່ອຍແຮງ. ກິນເຂົ້າກໍບໍ່ກິນສາມມື້. ບໍ່ກິນ. ອໍ ໂຕ ພີ່ນ້ອງເອີຍເນາະ. ນ້ຳນະບໍ່ກິນຫຼາຍ. ນ້ຳ ລາວກິນນ້ຳໜ້ອຍໜຶ່ງ. ໂດຍ. ເຂົ້ານີ້ບໍ່ກິນເລີຍ? ບໍ່ກິນເລີຍ. ອໍ. ລາວເປັນກະແຕ່ມ້າງເຮືອນແຫຼະ ລາວອ່ອນເອົາ. ມ້າງເຮືອນແລ້ວກໍເຈັບໂລດບໍ່? ໂດຍ ເຈັບແຕ່ເກົ່າມາລາວອອດ. ເຈັບກ່ອນໜ້ານັ້ນແລ້ວ ເຈັບກ່ອນທີ່ວ່າ ອັນນ່າ ເປັນມ້າງເຮືອນກະເຈັບ. ທຳມະດາ. ເຈັບທຳມະດາ. ປະກະຍາຍນອນຢູ່ນີ້ກໍເຈັບ. ອໍ ເຈັບແຮງ. ໂດຍ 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 ເພາະວ່າເພິ່ນມີໂລກປະຈຳໂຕບໍ່? ເຮົາບໍ່ຈັກ. ເຄີຍໄປກວດຈັກເທື່ອແຫຼະ? ບໍ່ ແຕ່ລາວ ບໍ່ເຄີຍຈັກເທື່ອ. ລາວເປັນເມື່ອຍແຕ່ເກົ່ານີ້ ເມື່ອຍທຳມະດາຫັ້ນ ລາວ ເວລາເຮົາມາເຫັນຢູ່ ລາວນອນຢູ່ເຮືອນຫຼັງເກົ່ານະ. ໂດຍ ມາແຕ່ລະເທື່ອນະ ເຫັນນອນຕະຫຼອດ. ນອນຕະຫຼອດ ເນາະ. ເມື່ອຍທຳມະດາ ແບບ ເມື່ອຍທຳມະດານະເນາະ. ເຮັດເກັບອະນາໄມແຖວນີ້ກໍເມື່ອຍເຈີ ລາວນອນຢູ່ອູ້. ສົມມຸດວ່າໃຫ້ເກັບໄມ້ເກັບຕອກນີ້ ຄືແບບອາການຊິກຳເລີບເລີຍ ເວລາເຮັດວຽກໜັກໆເນາະ. ເອີ ໜັກໆ ເຮັດວຽກໜັກ ລະກຳລັງເວີບເລີຍ. ແຕ່ກີ້ແຕ່ກ່ອນລາວກໍເຄີຍເຮັດວຽກໜັກບໍ່? ເອົາ ກໍແຕ່ກີ້ກໍແຕ່ລູກຍັງນ້ອຍກໍເຄີຍລະລູກເອີຍ. ບັດລູກໃຫຍ່ເບິດທຸກຄົນແລ້ວກໍເລີຍແບບ ອັນນີ້ບໍ່ໄດ້ຄ່ອຍໄດ້ເຮັດວຽກ. ເອີ ບັດນີ້ເນາະ ເປັນໂຊເລີຍ. ເອີ ເພິ່ນປ່ວຍ ປ່ວຍແຕ່ວ່າແບບ ບໍ່ໄດ້ປ່ວຍໜັກປານໃດແຕ່ກີ້ເນາະ. ໂດຍ. ແບບວ່າເຮັດກະເຮັດໄດ້ຢູ່ຫັ້ນນະພີ່ນ້ອງ ແຕ່ວ່າເຮັດ ຊ່ຳໃດຊ່ຳໜຶ່ງກະໄດ້ຢູ່. ໂດຍ ຖ້າເຮັດໜັກຫຼາຍກະບໍ່ໄດ້ເນາະ. ບໍ່ໄດ້. ນີ້ກະແຮງໜັກ. ສາມມື້ເນາະ ລາວບໍ່ໄດ້ກິນເຂົ້າເນາະແມ່ເນາະ. ໂດຍ. ປໍ ສາມມື້ພີ່ນ້ອງ ອົດເຂົ້າອົດນ້ຳເນາະ ແບບວ່າກິນແລ້ວກະເຈັບນະ ເບິ່ງແດ່ມານີ້ເນາະ. ກິນກະຍັງບໍ່ຢາກເຂົ້າເລີຍ ບໍ່ຢາກກິນເລີຍ ມັນໄດ້ເຈັບ ບໍ່ຢາກ. ມື້ນີ້ອົດບໍ່ໄຫວ ມື້ນີ້ເນາະ. ນີ້ອົດບໍ່ໄຫວ. ກະເລີຍໃຫ້ຊຸມບ່າວຊຽງພາໄປພີ່ນ້ອງເອີຍ ນຳບ່າວຊຽງ ບ່າວບຸນຄົງ. ໂດຍ. ແລ້ວໃຜອີກຢູ່ໃນລົດນະ? ບ່າວບຸນຄົງ ບ່າວຊຽງ ນາງຫຼັງ. ບໍ່ ມີຈັກຄົນໄປໃນລົດບ່າວຊຽງມື້ນີ້? ສາມ. ສາມ ມີຜົວເຈົ້າ ແລ້ວກະບ່າວບຸນຄົງ. ສີ່. ແລ້ວໃຜອີກ? ແມ່ນລະ ທີໜຶ່ງກະຜົວເຮົາ ສອງກະອ້າຍຄົງ ສາມກະນາງຫຼັງລະ ສາມຄົນ. ອໍ ນ້ອງຫຼັງກະໄປນຳໃນລົດນະ? ໄປນຳ. ອໍ ໂດຍ ພີ່ນ້ອງເອີຍເນາະ ອາການເພິ່ນກະແຍ່ພີ່ນ້ອງເອີຍ ເມື່ອຍແຮງເນາະ. ໂອ້ ອັນນີ້ເພິ່ນຍັງບໍ່ໄດ້ຕອກເນາະແມ່ເນາະ. ໂດຍ. ຊ່າງບໍ່ໄດ້ມາມື້ນີ້ເນາະ. ໄດ້ມາ ຝົນຕົກ. ໂອ້ ອັນນີ້ເພິ່ນຍັງບໍ່ໄດ້ອັນນັ້ນພີ່ນ້ອງເອີຍເນາະ ຍັງບໍ່ໄດ້ປະກອບຊ້ຳເນາະ ຝົນກະຕົກແຮງພີ່ນ້ອງເອີຍເນາະ. ຢ້ານແຕ່ໂຕນີ້ແຫຼະນີ້ເນາະ ຢ້ານມັນຫຼຸບລົງນະພີ່ນ້ອງເອີຍ. ແຕ່ວ່າອັນນີ້ນັອດນີ້ເພິ່ນກະຍັງບໍ່ໄດ້ຈັບເນາະແມ່ເນາະ. ໂດຍ. ອໍ ຍັງເອີຍ. ພີ່ນ້ອງເອີຍ ນັອດກະຍັງບໍ່ໄດ້ຈັບ ຍົກຂຶ້ນເມື່ອວານນີ້ ມາກັບສາຍຝົນພີ່ນ້ອງເອີຍເນາະ ຝົນຟ້າ ຝົນຟ້າຫຼາຍ ຕົກແຮງຂະໜາດເລີຍເມື່ອວານນີ້ເນາະ. ເຮັດບໍ່ໄດ້. ເຮັດບໍ່ໄດ້ເລີຍເນາະ. ໂດຍ ປະກອບກະບໍ່ໄດ້. ປະກອບ ມື້ນີ້ກະຕົກຢູ່ ແຕ່ວ່າກະບໍ່ແຮງປານໃດມື້ນີ້ພີ່ນ້ອງເອີຍເນາະ. ຍາມແລງໆ ຕົກຢູ່ ແຕ່ກະປ່ອຍໆຫັ້ນນະ. ບໍ່ ນ້ຳມັນບໍ່ເຂົ້ານີ້ບໍ່ແມ່? ນ້ຳບໍ່ເຂົ້ານີ້ບໍ່ວະ? ເຂົ້າແລ້ວນີ້ມາ ເຮົາໃຊ້ກະເດັນບໍ່ເຂົ້າ. ປ້ານມ້ຽນນັ້ນແຫຼະ ບໍ່ໃຫ້ເພິ່ນເຂົ້າ ໃຫ້ເພິ່ນໄຫຼລົງມາພີ້ ຈັກໜ້ອຍມັນຊິຫຼຸບລົງ ຫຼຸບລົງນີ້ງານເຂົ້າແລ້ວນີ້. ແຕ່ກະຝົນຕົກກະຫຼຸບໝົດອັນນີ້. ບໍ່ ມັງນ້ຳແຖວນີ້ ນ້ຳເຕັມໄປເລີຍ. ເຕັມມາເລີຍນີ້ ນີ້ທາງນີ້ ທາງຕີນເສົານີ້ນະ. ໝ່ອງຕີນເສົານີ້. ໂດຍ. ນ້ຳໝ່ອງຫັ້ນເຂົ້າມາ. ນ້ຳມື້ໃນ ອັນນ້ຳໃນມານີ້. ອັນນີ້ຊຸມເຈົ້າປ້ານໄວ້ຢູ່ຫັ້ນ. ນີ້ຫາປ້ານໄວ້. ປ້ານໄວ້ພີ່ນ້ອງເອີຍເນາະ. ຕາເຕັມນີ້. ເບິ່ງແຕ່ນ້ຳອອກນີ້. ໂດຍ. ນ້ຳໄປທາງນີ້ອອກທາງນີ້ນະ. ອັນນີ້ຮູຫຍັງຊະແມ່? ເຮົາບໍ່ຮູ້ຈັກ. ບໍ່ແມ່ນຮູປວກບໍ່ນະ? ຈັກແຫຼະ. ໂກນປວກບໍ່ຈັກຫັ້ນນະ ໂອ້ ຫຼຸບເປັນຫຼຸບເປັນຫຼຸບເລີຍພີ່ນ້ອງເອີຍ. ຄືເປັນດິນຢາລຸກ. ໂອ້ ເຫັນ ອັນນ່າ ພີ່ນ້ອງເອີຍເນາະ ຍັງບໍ່ໄດ້ຈັບນັອດຊ້ຳ. ສຽວເດ້ບາດນີ້. ເອົາ ສາມີເພິ່ນກະອາການແຍ່ພີ່ນ້ອງເອີຍເນາະ ເພິ່ນ ໂດຍ ພາໄປໂຮງໝໍເນາະ ຈັກຊິເປັນຈັ່ງໃດແຫຼະພີ່ນ້ອງເອີຍ. ໄປລ້ຽງງົວຊະແມ່. ທ່າທາງ. ອ້າຍມັນປ່ຽນ. ນ້ອງທາງໄປ. ໂດຍ. ເຈົ້າຢູ່ເຮືອນເຝົ້າຜົວມື້ນີ້. ເບິ່ງອາການຜົວ. ຢູ່ເຮືອນນະ. ເພິ່ນເມື່ອຍແຮງພີ່ນ້ອງເອີຍເນາະ. ເມື່ອຍແຮງ. ໄປແຕ່ນີ້ລົມມັນກໍ ລາວລົງແຕ່ນີ້ລົມມັນນີ້. ໂອ້ ຍ່າງໄປຫັ້ນລົ້ມເລີຍ. ລົ້ມເລີຍ ໄປບໍ່ໄດ້. ອຸ້ມບາດນີ້. ອຸ້ມ ຫຼັງອຸ້ມ ທິງອຸ້ມ ຄົງອຸ້ມ. ຈັກຊິເປັນຫຍັງແຫຼະພີ່ນ້ອງເອີຍເນາະ ອາການ ຖ້າເບິ່ງເນາະ ບາດກັບມາພຸ້ນແຫຼະພີ່ນ້ອງເອີຍ ເພາະວ່າເຮົາມາກໍຖືກຈັງຫວະແບບປຸບປັບ ພາກັນເອົາລາວຂຶ້ນລົດແລ້ວລຽບຮ້ອຍແລ້ວເນາະ. ເຮົາກໍບໍ່ໄດ້ໄປນຳຊຸມເພິ່ນ ພີ່ນ້ອງກໍຖ້າຟັງອາການລາວຫັ້ນແຫຼະພີ່ນ້ອງເອີຍເນາະ. ເພາະມາແຕ່ບ້ານກໍຂັບລົດເປັນເທົ່າໃດຊົ່ວໂມງພີ່ນ້ອງ 4-5 ຊົ່ວໂມງຂັບລົດ. ເຈົ້າຊ່ວຍມາອ້າຍ. ຫຼາຍຊົ່ວໂມງພໍສົມຄວນ. ນອນກາງຄືນມັນບໍ່ສາດບໍ່ ອັນນ້ຳແມ່? ນ້ຳນີ້ ນີ້ແຫຼະນີ້ ອັນບ່ອນນອນນີ້ແຫຼະຫວາ. ຍັງຮົ່ວອີກ. ຮົ່ວຢູ່ບໍ່? ຮົ່ວ. ນອນໄດ້ຢູ່ບໍ່? ຄັນຝົນຕົກບໍ່ໄດ້ແຮງກໍນອນໄດ້ ນອນໄດ້ເນາະ. ຖ້າຝົນຕົກແຮງກໍນອນບໍ່ໄດ້ແລ້ວ ປຽກເບິດເລີຍ ປຽກ ປຽກໝົດເທົ່ານີ້. ອົດເອົາ ອົດເອົາ ຈັກໜ້ອຍກໍເຮືອນແລ້ວ ແລ້ວກໍໄດ້ຂຶ້ນໄປຢູ່ແຫຼະ ໂດຍ ພີ່ນ້ອງເອີຍເນາະ. ເພາະວ່າຍາມຝົນເດ້ ກໍຕ້ອງທຳໃຈແຫຼະພີ່ນ້ອງເອີຍເນາະ. ເຮັດແນວໃດ ເຮັດເຮືອນໜ້າຝົນນີ້ບໍ່ ລຳບາກເນາະ ຈັກຊິເຮັດແບບໃດຫັ້ນນະພີ່ນ້ອງ ນອກຈາກວ່າຝົນບໍ່ຕົກຫັ້ນນະ. ຄືແບບນີ້ແຫຼະນີ້ ເພິ່ນກໍຍັງບໍ່ໄດ້ມາປະກອບຊ້ຳນີ້ພີ່ນ້ອງ. ໂອ້ ເປັນພວກອັນນ່າ ອີ່ຫຍັງເຂົາເຈົ້າຮ້ອງຫຍັງ ເຊັນມັນພີ່ນ້ອງ ແມ່ນບໍ່? ເຊັນມັນ ໂຕ່ງມັນຫັ້ນແຫຼະພີ່ນ້ອງນະ. ພວກຂາວພວກຫຍັງນີ້ນະ ນີ້ ພວກຄາງ ຄາງແລ້ວກໍຂາວເນາະ ເນາະ ໃສ່ຂາວໃສ່ຫຍັງພີ່ນ້ອງ ຍັງເລີຍ ພວກຂາວເທິງຂາວລ່າງກໍຍັງບໍ່ໄດ້ໃສ່ເນາະ. ແຕ່ຝົນຕົກອີກມື້ອື່ນນີ້ ໂອ້ຍ ພີ່ນ້ອງເອີຍເນາະ ຈັກຊິຈັ່ງໃດແຫຼະ ພາວະນາບໍ່ໃຫ້ມັນຕົກມື້ອື່ນເນາະ ເພິ່ນຈັ່ງຊິໄດ້ມາໃສ່ເນາະ. ໂດຍ ຜູ້ອ້າຍສົ່ງແດງ ສົ່ງໄມ້ໃຜເດ້ເນາະ. ໂອ້ຍ ພີ່ນ້ອງເອີຍ ຜູ້ ໄປແລ້ວ ຜູ້ນະ ເນາະ ບໍ່ໄດ້ນຸ່ງໂສ້ງແດງມື້ນີ້. ຜູ້ນີ້ແຫຼະມາສົ່ງໄມ້ໃຫ້ເຈົ້າກໍໄດ້. ໂດຍ ຜູ້ໂສ້ງແດງນີ້ແຫຼະ ມາສົ່ງໄມ້ຢູ່ບ້ານໃດອັນນີ້? ບ້ານໃດ? ຢ່າບອກໄດ້ວ່າ ຢູ່ບ້ານສະແຫຼວບໍ່? ຈັກແຫຼະ ບໍ່ຮູ້ຄືກັນ ຈະໄປສົ່ງຢູ່ໃສແຫຼະ. ຄືເວົ້າໄປບ້ານອາດອນ ໄປເຮັດເຮືອນບ້ານສະແຫຼວອີກ. ໃຜເວົ້າ? ບ້ານອາດອນນະ ຜູ້ກໍເປັນເຮັດເຮືອນມັນ. ຜູ້ຊ່າງມັນໄປເຮັດບ້ານສະແຫຼວ. ຍົກຂຶ້ນກໍຊິໃຫຍ່ຢູ່ເດ້ພີ່ນ້ອງເນາະ. ຢູ່ທາງນີ້ເພິ່ນເອົາອັນໜາມເນາະໃສ່ເນາະ ແມ່ນບໍ່ໜາມແມ່? ຫວາຍ ໜາມຫວາຍບໍ່? ເອີ. ຕ່າງກັນເນາະ. ເຈົ້າໃຊ້ຫຍັງບ່າວ? ຢູ່ບ້ານຊຸມເຮົາບໍ່ໄດ້ໃຊ້ຫວາຍ ຢູ່ບ້ານຊຸມເຮົາ. ເອີ. ໃຊ້ຕົ້ນກ້ວຍ ແລ້ວກະມີຕົ້ນຍໍ ຕົ້ນຍໍ ແລ້ວກະຕົ້ນ ຕົ້ນອ້ອຍ ຕົ້ນອ້ອຍ ແມ່ນແຫຼະ ແລ້ວກໍຊິໃສ່ໄຊ ໃສ່ໄຊເນາະ ແລ້ວກໍເທົ່ານັ້ນແຫຼະ. ຊິຕ່າງກັນເນາະ ເຮັດແຕກຕ່າງກັນຢູ່ພີ່ນ້ອງເອີຍເນາະ. ຄືວ່າແຫຼະ ແຕ່ລະບ່ອນເນາະ ແຕ່ລະພື້ນທີ່ບໍ່ຄືກັນພີ່ນ້ອງເອີຍ. ຍົກຂຶ້ນລຽບຮ້ອຍແລ້ວເນາະ ເຫຼືອແຕ່ເຈາະຮູອັນຍິງນັອດໃສ່ພີ່ນ້ອງເອີຍເນາະ. ເມື່ອວານນີ້ເພິ່ນພາກັນຕາກຝົນ ຍົກຂຶ້ນແລ້ວຈັກໂມງແມ່? ຈັກແລ້ວ ຫາໄປຫາໜໍ່ໄມ້ລູກເອີຍ. ເອົ້າ ຕອນເຂົາເຈົ້າຍົກເຮືອນເຈົ້າບໍ່ໄດ້ຢູ່ບໍ່? ເອົ້າ ບໍ່ໄດ້ຢູ່ ໄປຫາໜໍ່ໄມ້ ອັນທາງບ່າວຈັນບ່າວບົນແລ້ວ ລາວເວົ້າໄປຫາໜໍ່ໄມ້ເດີແມ່ຕູ້ເອີຍ ເຮົາຢ່າເມືອໄດ້ແລ້ວ ຍໍເຮືອນ ຍໍເຮືອນ ຍໍຊານແມ່ຕູ້ກໍຢ່າເມືອ ເຮົາໄປຫາໜໍ່ໄມ້ນະ. ເຈົ້າໄປຫາໜໍ່ໄມ້ຕອນເຊົ້າເນາະ? ຕອນເຊົ້າ ບໍ່ໄດ້ກິນເຂົ້າ. ແຕ່ວ່າຄືຊິປະມານ 8 9 ໂມງພຸ້ນແຫຼະ ຄິດວ່າ 9 ໂມງ 10 ໂມງເນາະ ພີ່ນ້ອງ. ກຳລັງຂຶ້ນນະ ຍໍນີ້ກະ 8 ໂມງ. 8 ໂມງ 9 ໂມງເນາະ. ໂດຍ. ປະມານ 9 ໂມງຫາ 10 ໂມງເນາະ. ໂດຍ. ແລ້ວພີ່ນ້ອງ ຊ່າງເພິ່ນເວົ້າມື້ໃດຊະເພິ່ນມາ? ເຮັດເຮືອນນີ້. ເຮັດອັນນີ້ນີ້ ເພິ່ນມາປະກອບ. ຊ່າງເວົ້າແບບນີ້ ຊ່າງເວົ້າໄປ ຄັນເພື່ອນບໍ່ໄດ້ຕົກກໍມາ ມາເພື່ອນຕົກຫຼາຍ ລາວບໍ່ໄດ້ມາ. ລາວເຮັດວຽກບໍ່ໄດ້. ແມ່ນຫັ້ນແຫຼະ ເພາະວ່າມັນຕ້ອງໃຊ້ໄຟເນາະ. ໂດຍ. ໃຊ້ໄຟເຈາະ ໃຊ້ໄຟເຈາະອັນນີ້ເດ້ພີ່ນ້ອງເອີຍເນາະ ເຈາະນັອດຈັບນີ້ເດ້. ໂດຍ. ເພາະວ່າມັນ ຖ້າມັນຝົນຕົກແລ້ວມັນໃຊ້ໄຟລຳບາກ ໄຟຊັອດຕົວເອງອີກພີ່ນ້ອງເນາະ. ຄືແບບນີ້ແຫຼະນີ້ ຄືແບບໄມ້ຫຍັງເພິ່ນກົບ ເພິ່ນຍັງ ບາງໂຕເພິ່ນກໍຍັງບໍ່ໄດ້ກົບເດ້ພີ່ນ້ອງເອີຍເນາະ. ຍັງໝົດ ພວກໄມ້ອັນນີ້ມັນນີ້ ໄມ້ເຊັນນີ້ ນີ້ກໍກົບແລ້ວນີ້. ອັນນີ້ເຊັນ ອັນນັ້ນແລ້ວພີ່ນ້ອງເອີຍເນາະ ກົບແລ້ວ. ນີ້ ບາງອັນກໍຍັງບໍ່ໄດ້ແລ້ວ ພີ່ນ້ອງເນາະ. ລຳບາກອີ່ຫຼີຍາມຝົນນີ້. ໂອ້ ລຳບາກເອີຍ ລູກເອີຍ ຍາມຝົນນີ້. ນີ້ ພວກນີ້ຕ້ອງປະກອບໃຫ້ມັນແລ້ວກ່ອນ ພີ່ນ້ອງເນາະ ເພາະວ່າຍາມລົມມາແລ້ວ ຢ້ານມັນພັດວືດໄປໂລດແຫຼະ. ຖ້າບໍ່ມີພວກນີ້ ໂອ້ ບໍ່ມີໄມ້ຄ້ຳຈ້າຍນີ້ ໂອ້ ລົ້ມເນາະ ລົ້ມແຫຼະເນາະ ລົມມັນ. ນີ້ກໍລະວັງເອີຍໄປ ອັນນີ້ກໍລະວັງຄືກັນແຫຼະນີ້. ເຮົາຢ້ານດິນໂຕນີ້ມັນຊຸດ. ໂດຍ ເຮົານະ ເລື່ອງຂອງເລື່ອງນະ ດິນໂຕນີ້ ດິນນີ້ ຟາກນັ້ນອີກນະ ຟາກນັ້ນມັນແຮງໃກ້ຫ້ອມອັນນັ້ນຊ້ຳ. ນີ້ບ່ອນນີ້ກໍຢ່າລົງ ດິນນີ້ຫັ້ນ. ເອີ ນີ້ກໍຄືກັນແຫຼະນີ້ເນາະ ຄືກັນ. ໂອ້ ພີ່ນ້ອງເອີຍ ລົງໄປ ເພິ່ນແລ້ວ ເພິ່ນຊິເທປູນລົງແລ້ວຫວານີ້ເນາະ ເທປູນໃສ່ເລີຍແຫຼະ ພີ່ນ້ອງເອີຍເນາະ. ເອີ ເທປູນທັບເລີຍ ນີ້ ເອົາປູນຖອກຊະນີ້ກໍ ໂອ້ ສະບາຍເລີຍແຫຼະ ແໜ້ນເລີຍແຫຼະ ພີ່ນ້ອງເອີຍ. ຖ້າບໍ່ມີປູນມັນກໍບໍ່ຢາກແໜ້ນປານນັ້ນແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກໍຖ້າເບິ່ງອີກເທື່ອໜຶ່ງ ພີ່ນ້ອງເອີຍເນາະ ທາງພໍ່ນ້ອງລັງເພິ່ນເນາະ ຕອນນີ້ພາກັນໄປຫາໝໍແລ້ວ ພີ່ນ້ອງເອີຍເນາະ ຢູ່ພຸ້ນແຫຼະ ຢູ່ຕົວເມືອງເຊໂປນພຸ້ນແຫຼະ ພີ່ນ້ອງ. ບໍ່ຮູ້ວ່າຊິເປັນຈັ່ງໃດແຫຼະ ອາການເພິ່ນເນາະ ໝໍຈັກຊິວ່າຈັ່ງໃດແຫຼະເນາະ. ເພາະວ່າເພິ່ນກໍບໍ່ເຄີຍໄປຫາໝໍຈັກເທື່ອເນາະແມ່ເນາະ. ບໍ່. ຄືແບບຄັ້ງແລກບໍ່ຊິໄປຫາໝໍນີ້? ແຕ່ກີ້ແຕ່ກ່ອນໄປຢູ່ລະຫວາ? ລາວຊື້ຢາ ມີແຕ່ຊື້ຢາກິນຊື່ໆ. ເອີ ຄັນຊື້ຢາກິນກໍດີໜ້ອຍໜຶ່ງ. ແຕ່ວ່າກວດບໍ່ເຄີຍບໍ່? ບໍ່ເຄີຍ. ບໍ່ເຄີຍ. ຄັ້ງແລກບໍ່ຊິໄປກວດນີ້? ຈັກລະ ມັນບໍ່ຢາກ. ເອົາ ຕອນຢູ່ກັບເຈົ້າຫັ້ນ ລາວເຄີຍໄປກວດບໍ່? ບໍ່. ບໍ່ເຄີຍ. ບໍ່ເຄີຍ. ເວລາເຈັບຫຍັງມີແຕ່ໄປຊື້ຢາກິນຊື່ໆ. ໂດຍ. ໂອ້ ແບບນັ້ນເນາະ. ເຮົາລະຄືກັນ ຄັນເຈັບໄຂ້ລະມີແຕ່ຊື້ຢາຫວຽດກິນແລ້ວ ດີກັນແລ້ວ. ໄດ້ໄປກວດໄດ້ຢູ່ໂຮງໝໍ. ບໍ່ເຄີຍໄປກວດໂຮງໝໍ? ບໍ່. ໂອ້ ລາວຢ້ານ ຄັນເວລາໄປກວດໂຮງໝໍ ລາວຢ້ານຜ່າຕັດເດ້. ຢ້ານໂຮງໝໍເວົ້າໄປ ເປັນພະຍາດນີ້ກໍຜ່າຕັດໄດ້ຈັ່ງດີເດ້ ລາວຢ້ານ ລາວບໍ່ຢາກກໍຜ່າຕັດແຫຼະ. ຢ້ານແບບນັ້ນເນາະ. ໂດຍ. ຈັກໜ້ອຍໝໍວ່າ ເອີ ເປັນໂລກນັ້ນໂລກນີ້ ຕ້ອງຜ່າຕັດໂນ່ນນີ້ນັ້ນຕິ. ໂດຍ. ແມ່ນຫັ້ນແຫຼະພີ່ນ້ອງ ບໍ່ວ່າໃຜແຫຼະ ຢ້ານໄວ້ກ່ອນ ພີ່ນ້ອງເນາະ. ຍັງບໍ່ມີເງິນລະ. ບາງທີອາດຈະບໍ່ເປັນຫຍັງກໍໄດ້ ບາງທີອາດຈະເປັນແບບເປັນໂລກກະເພາະອີ່ຫຍັງຫັ້ນນະ. ໂດຍ. ແບບວ່າແບບເຮົາກໍແບບບໍ່ຮູ້ຫັ້ນນະ ຕ້ອງໄປໃຫ້ໝໍເພິ່ນກວດເບິ່ງເນາະ. ຖ້າບໍ່ໄປນີ້ແຮງແລ້ວແຫຼະ ບໍ່ຈັກໂລກເດ້. ຈັກແລ້ວ ເນາະ ມີແຕ່ນອນຢູ່ກັບທີ່ກໍຄືວ່າແຫຼະ. ນອນ ນີ້ນອນກາງຄືນນີ້ກໍບໍ່ໄດ້ຫຼັບ ປ່ຽນບ່ອນນອນອີກ ນອນທາງນີ້ອີກ ນອນທາງນັ້ນ ປ່ຽນໄປປ່ຽນມາເລີຍ. ເອີ ປ່ຽນໄປ ນອນຝັ່ງນີ້ກໍບໍ່ຫຼັບ ເຮົາກໍບໍ່ໄດ້ນອນແລ້ວກາງຄືນ ນອນຝັ່ງນີ້ກໍບໍ່ຫຼັບ ນອນຝັ່ງນັ້ນກໍບໍ່ຫຼັບ. ໂດຍ. ມັນເວົ້າໄປເມື່ອຍ ເມື່ອຍ ເມື່ອຍ ເຮັດຈັ່ງໃດເຮົາ ເຕີເຮົາເວົ້າໄປໂຮງໝໍ ມັນບໍ່ຢາກ ອົດເອົາ ແລະເຮືອນແລະຊານຫຼັງໄວ້ໄປໂຮງໝໍ ເອົາກໍຍັງຕາຍແລະ ອົດເອົາເນາະ. ແມ່ນແຫຼະ. ລູກບໍ່ມີເງິນ ບໍ່ມີຄຳ ແລະຢືມເງິນເຂົາ. ຢືມເງິນໃຜຊະໄປໂຮງໝໍ? ເຮົາຢືມເງິນບ້ານນາລານ້ອຍ ຢືມພໍ່ອ້າຍຄົງລະ. ເອີ ເຮົາຢືມກໍ ພາລາວໄປຫາໝໍນີ້ ຢືມເງິນເຂົາເຈົ້າບໍ່? ເອີ ຢືມເງິນພໍ່ຕູ້ ຄືພໍ່ອ້າຍຄົງນີ້. ເຈົ້າຮູ້ບໍ່? ພໍ່ບ່າວບຸນຄົງບໍ່? ໂດຍ. ຢືມເງິນນຳພໍ່ບ່າວບຸນຄົງ. ໂດຍ. ເອີ ຈັກລ້ານ? 2 ລ້ານ. ຢືມ 2 ລ້ານກ່ອນ ໄປກວດເບິ່ງເນາະ. ໂດຍ. ເພາະວ່າເງິນເພິ່ນບໍ່ມີ ພີ່ນ້ອງເອີຍເນາະ. ເງິນທາງອອກມາເງິນງານກະໄປສົ່ງນຳລາວ ໄປສົ່ງ 2 ລ້ານ 5. ດອກເບ້ຍເດ້. ຕ້ອງອອກດອກບໍ່? ເອົາ ອອກດອກເດ້. ຄະແນນເຮົາໄປສົ່ງໄວບໍ່ອອກຕິ? ເອີ ຄັນສົ່ງໄວກໍ ບໍ່ອອກ ໄດ້ອອກເນາະ. ຄັນເຫິງກໍອອກ ຄະແນນເຫິງກໍຕ້ອງອອກແຫຼະ ຄືວ່າແຫຼະ ຢືມເງິນເພິ່ນຫັ້ນນະ ພີ່ນ້ອງເອີຍເນາະ. ໂອເຄຊະແມ່ ເຮົາໄປປະແລ້ວເດີ ດຽວເຮົາຈັ່ງຊິມາໃໝ່ເດີແມ່ເດີ. ເອົາ ຈັ່ງໃດກໍຂໍໃຫ້ສາມີເຈົ້າຫາຍໄວນະແມ່ເດີ. ໂດຍ. ໂດຍ ໂດຍ. ຂອບໃຈດີໆເດີລູກເອີຍ. ໂດຍ ຢູ່ດີມີແຮງເດີ ຂອບໃຈຄືກັນເດີແມ່ເດີເນາະ. ລ່ຳໆ ເອົາ ຢູ່ດີມີແຮງເນາະ. ເອົາ ພີ່ນ້ອງເອີຍເນາະ. ມາກໍຖືກຈັງຫວະຊຸມເພິ່ນພາ ອັນນ່າ ຜົວລາວໄປຫາໝໍພໍດີເລີຍ ຊຸມບ່າວຊຽງ ບ່າວບຸນຄົງ ນ້ອງລັງ ພີ່ນ້ອງເອີຍເນາະ ພາພຸ້ນແຫຼະ ໄປກວດຢູ່ເຊໂປນພຸ້ນແຫຼະ ພີ່ນ້ອງເອີຍເນາະ ຈັກຊິເປັນຈັ່ງໃດແຫຼະເນາະ ອາການບໍ່ຄ່ອຍດີ ພີ່ນ້ອງເອີຍເນາະ. ເອົາ ໂອເຄ ລ່ຳລາເລີຍເດີພີ່ນ້ອງເດີ ຂອບຄຸນຫຼາຍໆທີ່ມາຮັບຊົມຄລິບເນາະ ສຳລັບຄລິບນີ້ໄປແລ້ວ ສະບາຍດີ ພີ່ນ້ອງເອີຍເນາະ.